ເມືອງຍົມ ສົມຄຳທີ່ເຂົາລືມາ ເຂົາຂ່າວສາວງາມໂສພາ ເຫັນແລ້ວເປັນຕາສະອອນ. ໂອ້ ສາວຖິ່ນນີ້ ວາຈາຊ່າງໜ້າອ່ອນຊອນ ສາວເຜົ່າບຣູໄດ້ພົບບັງອອນ ເມື່ອຕອນທ່ຽວງານປີກາຍ ຖ້າໂທດບ້ານເຮົາ ສາວສາ ສາວລືມາດົນ ຝາກຮັກໄດ້ບໍ່ໜ້າມົນ ມີແລ້ວບໍ່ຄົນຊ່ວຍເຮັດນາ? ສາວສັງແກ້ວບ້ານທາດ ເຫັນແລ້ວບາດໃຈບາດຕາ ຍາມນ້ອງສົ່ງຮອຍຍິ້ມມາ ອ່ອນລ້າໄປທັງກາຍໃຈ ສາວນາ ເລີ່ມ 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 ຖືວ່າຈົກສະຫຼາກ ແລ້ວກະແຫ່ບັ້ງໄຟເຂົ້າວັດແລ້ວຮຽບຮ້ອຍ. ດຽວມາເບິ່ງບັນຍາກາດພີ່ນ້ອງ ການຈູດບັ້ງໄຟ. ດຽວພວກເຮົາກໍຊິບໍ່ໄປໃກ້ເພິ່ນດອກ ຢ້ານບັ້ງໄຟເພິ່ນແຕກ ເພາະວ່າເຮົາກໍຍັງບໍ່ຮູ້ວ່າບັ້ງໄຟເພິ່ນເປັນຈັ່ງໃດເນາະ. ສ່ວນພວກແກກໍຊິຢູ່ທາງນີ້. ໜ່ວຍ 6 ວ່າຈູດກ່ອນຫາ. ເຈົ້າຈູດຄິວເທົ່າໃດ? ທີ 4. ໜ່ວຍຫຍັງ? ໜ່ວຍ 3 ຈູດທີ 4. ໄປ ໄປ ໄປ. ຕອນນີ້ກຳລັງເອົາຂຶ້ນຫ້າງ. ອັນນັ້ນຈູດໂຊຕິ? ຮະ? ບັ້ງໄຟຂຶ້ນຫ້າງ ບັ້ງໄຟຂຶ້ນຫ້າງ. ເປີດເທວະດາ ເປີດ ເອີ ເປີດກ່ອນເນາະ. ເປີດສາກ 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 ເປີດສາກກ່ອນເນາະ ອັນນີ້ເນາະ. ບໍ່ໄດ້ແລ້ວ ບໍ່ມີກາບກ້ວຍ ບໍ່ໄດ້ເລີຍ. ມັກບັ້ງໄຟລຸ້ນນີ້ຈັບບໍ່ ຫຼືວ່າບໍ່ຈັບ? ບໍ່ຈັບ ບໍ່ຈັບ. ເປີດໜ້າຮ້ານ ເປີດໜ້າຮ້ານ ເປີດໜ້າຮ້ານບໍ່ນີ້? ບັ້ງໄຟພິເສດແມ່ນບໍ່? ເປີດໜ້າຮ້ານເລີຍ ບັ້ງພິເສດ ບັ້ງພິເສດອັນນີ້ເນາະ. ເອີ ບັ້ງພິເສດເລີຍໄດ໋ ໄດ໋. ໂອ້ ຂຶ້ນກະລົງ ບໍ່ຂຶ້ນກະລົງ ບັ້ງພິເສດ ລົງຕົມມາໄດ້. ເອີ ແມ່ນແຫຼະ ຂຶ້ນເບິ່ງໄດ້ບໍ່ນີ້? ໄດ້ແລ້ວ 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 ໄດ້ແລ້ວ. ຖ້າເຂົາເອົາກາບກ້ວຍມາເຮັດລາງມັນສາກ່ອນ. ເອົາຂຶ້ນມາແບບຢູ່ໃກ້ໆເລີຍພີ່ນ້ອງ. ເອີ ຖ້າເຂົາເອົາກາບກ້ວຍມາເຮັດລາງມັນສາກ່ອນຈຶ່ງໄດ້ຈູດ. ເອີ ປ້າ ເປັນຕາຢາກປະກ້ອງໄວ້ນີ້ແທ້ ເນາະ. ບັດມັນແຕກນີ້ລະກ້ອງເພມັນລະເວນແລ້ວ. ເອີ ເອົາ ດຽວຂຶ້ນມາເບິ່ງຫ້າງບັ້ງໄຟພີ່ນ້ອງ. ຕອກຂ້າງແນ່ລະບໍ່ນີ້? ຕອກໝົດແລ້ວ ເຂົາມັດໝົດແລ້ວ. ລະອຽດແລ້ວນະ ລະອຽດແລ້ວ ລະອຽດແລ້ວ ລະອຽດແລ້ວ. ບໍ່ໄດ້ງ່າຍເດ້. ບໍ່ ໂອ້ຍ ແຕ່ຍັງຖ້າແຕ່ເອົາກາບກ້ວຍມາເຮັດລາງມັນເທົ່ານັ້ນ. ເບິ່ງອັນຫ້າງມັນພີ່ນ້ອງນີ້. ເອົາມາທັງພຸ້ນທັງປ່າດູພຸ້ນແຫຼະ. ໂອ້ ເອົາ ນີ້ຄືຫ້າງຈູດບັ້ງໄຟ ຈູດກໍແມ່ນຈູດພຸ້ນແຫຼະພີ່ນ້ອງເອີຍ ອອກໄປຍັງທົ່ງນາພຸ້ນເນາະ. ຈູດຫຼິ້ນ ເອີ ທຳມະຊາດ ນີ້ເອົາ. ເອີ ໄດ້ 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 ຈິ້ມເລີຍ. ໂອ້ ຖິ້ມຊະນະກອກຢາຫັ້ນນະ. ບໍ່ ມັນຖິ້ມບໍ່ໄດ້ເດ້ ກຳລັງຊິຈູດບັ້ງໄຟ. ໂອ້ ເອີ ເອົາຄັນລົງຕ່ຳກໍໄດ້. ໂອ້ ຢ່າໃຫ້ໄປໃກ້ມືໄດ໋. ເພື່ອເຫັນຫ້າງຄືບໍ່ລະອຽດ. ໂອ້ໂຫ ພີ່ນ້ອງ ໂອ້ຍ ຕົກໃຈເດ້. ເບິ່ງບັນຍາກາດພີ່ນ້ອງ ບັນຍາກາດ. ເອົາ ດຽວບ່າວຕຽງກໍຊິຂຶ້ນມາເອົາພາບມຸມສູງໄວ້ໃຫ້ເບິ່ງສ່ຳນີ້ກ່ອນເດີພີ່ນ້ອງເດີ. ເອົາ ດຽວຈັ່ງໃດກໍລໍຕິດຕາມເບິ່ງບັ້ງເປີດສະໜາມພີ່ນ້ອງ. ເອີ ເປີດ ເປີດ ຈູດເປີດໜ້າ ເອີ ເປີດໜ້າຮ້ານບັ້ງໄຟ ເປີດໜ້າຮ້ານບັ້ງໄຟກ່ອນ. ເອີ ຈັກໜ້ອຍໜຶ່ງ. ວ້າ ເພິ່ນກັນດີ ໜ່ວຍ 2 ນັ້ນແຫຼະຂຶ້ນນີ້. ໜ່ວຍ 2 ບໍ່ນີ້? ໜ່ວຍ 2 ແມ່ນລະ. ເປີດໂຕນີ້ກໍນັບຫວາ ນັບແຂ່ງເລີຍຫວາ? ບໍ່ແຂ່ງ ບໍ່ໄດ້ແຂ່ງ ບັ້ງ ບໍ່ໄດ້ແຂ່ງເລີຍເນາະ. ເປີດສາກ ເປີດສາກ ເປີດສາກຊື່ໆ. ອຶບ ພີ່ນ້ອງ ດຽວລໍຕິດຕາມເບິ່ງນຳກັນວ່າການຈູດບັ້ງໄຟຂອງເຮົາຊິເປັນຈັ່ງໃດ ກໍລໍຕິດຕາມເບິ່ງເນາະ. 99% ອ້າວ ໃສ່ກ້ອງຂ້ອຍມາອີກແລ້ວບັດນີ້. ບໍ່ຂຶ້ນດອກພີ່ນ້ອງເອີຍ ເບິ່ງຄັກລະ. ອັນນີ້ບັງ ບໍ່ແມ່ນບັງຂອງແທ້ເນາະ. ຕ້ອງຂອບໃຈຕາກ້ອງ ຂອບໃຈຕາກ້ອງເດີ ຂອບໃຈຫຼາຍໆ ຂອບໃຈທີ່ໄປເກັບບັນຍາກາດຂອງຊົມກອງເຊຍ. ອັນນີ້ຄືບັງເປີດສະໜາມເນາະ ດຽວບັງແຂ່ງຂັນອີ່ຫຼີ ດຽວພວກເຮົາຊິເບິ່ງ. ອັນນີ້ກໍຄືຂີ້ຕົມທີ່ເພິ່ນຕຽມໄວ້ ຂຶ້ນກໍລົງ ບໍ່ຂຶ້ນກໍລົງ ຢູ່ຈຸດນີ້ແຫຼະເນາະ. ດຽວລໍຕິດຕາມເບິ່ງບັນຍາກາດການ ທີສາມ ແມ່ນ້ອຍຫ້າ ທີສີ່ ແມ່ນ້ອຍສາມ ທີຫ້າ ແມ່ນ້ອຍສີ່ ທີຫົກ ແມ່ນ້ອຍສອງ ທີເຈັດ ແມ່ນ້ອຍໜຶ່ງ ທີແປດ ແມ່ນ້ອຍແປດ ທີເກົ້າ ນ້ອຍບ້ານດົງເນາະ ພີ່ນ້ອງບ້ານດົງມາເຂົ້າແຂ່ງຂັນນຳ ໃຫ້ອັນທີເກົ້າເດີ ພີ່ນ້ອງບ້ານດົງເນາະ ນຳທີມງານມາແຂ່ງຂັນປະກອບສ່ວນນຳມັນ ທັງບັ້ງໄຟເຮົາ. ໂອ້ຍ ຂອບໃຈເດີເຈົ້າຂອງມັນມື້ນີ້. ເຈົ້າ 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 ໂອ້ຍ ມັນໄດ້ເອົາແລ້ວມາຟັດນີ້ກໍເອົາແລ້ວ ຂອບໃຈເດີ ຂອບໃຈເດີ. ອັນນີ້ໜ້ອຍໄດ້ຈັກກະ 2-3 ລ້ານກີບວ່າຊັ້ນ ມັນກໍໃຫ້ຫຼາຍກວ່ານີ້ ໄດ້ຫຼາຍກວ່ານີ້. ຂອບໃຈເດີ ອ້າຍທຽວເດີ ໃຫ້ບັ້ງໄຟໃຫ້ເຈົ້າ ໃຫ້ໄດ້ຊະນະເດີ ໃຫ້ໄດ້ບັ້ງໄຟເດີ ໃຫ້ໄດ້ຊະນະເດີ ເອົາສູ້ໆ ວ່າຊັ້ນ. ເອົາລົງກັນໄປພີ່ນ້ອງເນາະ. ເອົາ ນີ້ ບັ້ງນີ້ຈຶ່ງເຂົ້າສູ່ການແຂ່ງຂັນເປັນທາງການເນາະ. ອັນນີ້ຍັງເປັນບັ້ງທີ່ວ່າຍັງເປີດ ຊັ້ນ ໃຫ້ເພິ່ນມາເຊົາຄັກກັນເນາະ. ຖ້າວ່າຜູ້ໃດສະໝັກເນາະ ມາແຂ່ງຂັນເນາະ ໜ່ວຍຫ້າເພິ່ນປະກາດວ່າ ຮັບ 500,000 ວ່າຊັ້ນ ພະນັນເພິ່ນໄດ້ເນາະ. ໜ່ວຍຫ້າ ມີຜູ້ກ້າພະນັນຢາກສ້າງສະໜາມກິລາເນາະ ຢາກອັນລົງກັບເພິ່ນເນາະ. ເລ່ນ ເອົາກອງເຊຍຫຼາຍແທ້. ຢາກກິນກະແລັມ. ເອົາ ລໍຖ້າອີກຈັກໜ້ອຍພີ່ນ້ອງເອີຍເນາະ ພໍດີໃຫ້ບັນຍາກາດເຢັນໆກັນ ພໍດີວົງດົນຕີແກ້ວໂຊກໄຊມາຮັບໃຊ້ພີ່ນ້ອງມື້ນີ້ເນາະ. ມັນຊິເອົາພວງມາຈູດ ອັນຄືບໍ່ບັ້ງໄຟເນາະ. ຖືໄວ້ເດີ ເອົາເດີ ເອົາໄປໃຫ້ແມ່ເຈົ້າຫຼາຍເດີ. ສ່ຽວ ໄອ້ສ່ຽວ ເຂົາເອີ້ນວ່າມັນມີຄົນມາຫງຳແລ້ວເດີ ມັນມີຫງຳແລ້ວ ມັນຫງຳແລ້ວ. ເລື່ອງການແຂ່ງຂັນເນາະ ເລື່ອງການແຂ່ງຂັນໃຫ້ໂອກາດສອງຄັ້ງເນາະພີ່ນ້ອງເນາະ. ສອງເທື່ອ ສອງເທື່ອຈູດ ສອງ ໃຫ້ສອງຈຳນວນ ສອງອັນ ຖືວ່າເພື່ອໃຫ້ຖືວ່າ ເອົາລົງນະ ເສຍເວລາເຂົານະ ມັນອັນນັ້ນ ມັນເຂົ້າຍາກນະ. ເອົາ ເພາະວ່າມັນບໍ່ໄໝ້ແລ້ວກະໃຫ້ເອົາລົງ ເພາະວ່າມັນກະເວລາເຮົາກະ ມັນກະຊິໄດ້ອັນຮອດຕອນນັ້ນແລ້ວ ມັນຊິຄ່ຳໆແລ້ວວ່າຊັ້ນນະ. ໂອ້ຍ ບັ້ງໄຟລອຍ ບັ້ງໄຟລອຍ ລອຍບໍ່? ໜ່ວຍຫ້າ ລອຍເລີຍ. ເອົາໄປແຕ່ທ່ຽງເລີຍບັ້ງໄຟນະ. ໜ່ວຍຫ້າຮ້ອຍ ປີນີ້ນະ. ດຽວຜູ້ສາວເພິ່ນເຕັມ ຖ້າບາງນີ້ໄດ້ເປີດສາກນະພີ່ມັນເນາະ. ດຽວວ່າບໍ່ທັນແຫ່ເນາະ ໂຕໄວເດ້ ກະຈະມາ ມັດອັນນີ້ໃສ່ກັນແລ້ວ. ລອຍບາງນີ້ເນາະ ລອຍເນາະ ງາມຢູ່ບາງນີ້. ໂອ້ ທ່ານຜູ້ຊົມ ສະບາຍດີ ຢ່ານະ. ໂອ້ຍ ມາຖ່າຍກັນນະ ເກັບພາບໝົດເລີຍເອີຍ. ໂອ້ ຫົວໜ້າໂຊເຟີລົດນີ້. ສີດຢາເຊີຍຢູ່. ໄດ້ເອົາເບິດແລ້ວເນາະ. ໂຫ ເບິ່ງບັ້ງໄຟເນາະນີ້. ກູໄດ້ບັດນີ້ ເອົາສາມ. ບໍ່ແມ່ນວ່າທາງນະ. ຊິລົງເອງບໍ່ ຫຼືວ່າໃຫ້ເຂົາຫາມລົງນະ? ເອົາບັງໜຶ່ງ ຍ່າງລົງ ຫຼືວ່າໃຫ້ບັງຄັບບໍ່? ເອົາ ຄັນໂທລະສັບ. ໂອ້ໂຫ ໂອ້ໂຫ. ຫົວໜ້າເລີຍ ປະທານຊຽງນ້ອຍເນາະ ຫົວໜ້າເລີຍ. ເບີ 2 ເນາະ. ໜ່ວຍ 5 ບໍ່ ໜ່ວຍ 6 ຢູ່ນີ້ນະ ໜ່ວຍ 6. ແບບເນາະ ໃນບ້ານມີເນາະ. ເອົາລະ ຕິດຕາມແລະລຸ້ນນຳກັນພີ່ນ້ອງເອີຍ ເອົາ ລົງເອງບໍ່ ຫຼືໃຫ້ເຂົາໄປຫາລົງ? ລົງເອງບໍ່? ໄປເອົາມັນໄປ ໄປເອົາມັນເລີຍນະ. ມັກບັງຄັບບໍ່? ລົງດີໆ ເອົາ ລົງ ລົງ ທັງຄະນະກຳມະການເຮົາກະຕິດຕາມນຳກັນເນາະ. ບັດນີ້ບັ້ງໄຟມັນຕັດສິນງ່າຍຢູ່ດອກ ຕາມເຮັດແຮງໄປວ່າ ຜູ້ໃດບໍ່ພໍໃຈລົງມາ ໂດນໄປແລ້ວພີ່ນ້ອງ ໂດນໄປແລ້ວນີ້ ໜຶ່ງທ່ານນີ້ເປັນຈັ່ງໃດ ເປັນຈັ່ງໃດ? ໂອ້ຍ ຂຶ້ນກະລົງ ບໍ່ຂຶ້ນກະລົງໄດ໋ ເຂົາເຮັດໄດ໋ ມັນບໍ່ຂຶ້ນເຈົ້ານະ ພີ່ນ້ອງ. ເອົາ ຕຽມໂຕເບິ່ງອີກບັ້ງທີສອງ ວັນນີ້ເປັນບັ້ງທີສອງເນາະ ກໍລໍເບິ່ງນຳກັນພີ່ນ້ອງ. ຕົມກະຊິຖືກລົງແລ້ວ ເອົາ ຕຽມພ້ອມເດີ ທາງນີ້ເດີ ກະຊິເຫັນອັນ ເພາະວ່າບັ້ງໄຟເຮົາຜະລິດເອງແມ່ນບໍ່? ອັນນີ້ຊື້ໂຕນີ້ເນາະ ໂອເຄ ມາຈາກບ້ານ ບ້ານນີ້ແຫຼະ ບ້ານນີ້ເລີຍ ບ້ານສ້າງ ບ້ານສ້າງ ບ້ານສ້າງເອົາ ບ້ານສ້າງນີ້ ປົກກະຕິນີ້ເຂົາເຈົ້າຈຳນວນໜຶ່ງເຂົາເຈົ້າກໍຊື້ ຈຳນວນໜຶ່ງເຂົາເຈົ້າກໍຊິ ຂາຍໜອງບົກບໍ່ ເຂົາເຈົ້າກໍຊິເຮັດເອົາເນາະ ເພື່ອພັດທະນາສີມືຕົວເອງ. ບໍ່ຂຶ້ນເນາະ ແຕ່ບໍ່ແຕກ. ໃຊ້ບັ້ງໄຟໃນບ້ານນະ ກຳລັງຈູດ. ຕອນນີ້ບັ້ງໄຟທາງໃນບ້ານ ຊິຖ້າເບິ່ງວ່າຊິໄດ້ລົງໂຕແບບໃດ ຊິຖ້າເບິ່ງນະພີ່ນ້ອງເນາະ. ນີ້ກໍຕ້ອງຂໍຂອບໃຈທາງວົງດົນຕີແກ້ວສົດໃສເນາະ ທີ່ສະໜັບສະໜູນເບຍໃຫ້ຄະນະກຳມະການໄດ້ ອ້າວ ຂະໜູນດຽວ ເຮົາກໍຂະໜູນດຽວຈູດ ໄດ້ອັນນ່າ ຈິບໆ ເພື່ອສ້າງຄວາມມ່ວນຊື່ນໃຫ້ເນາະ. ດຽວເຮົາລໍຕິດຕາມເບິ່ງ ດຽວເບິ່ງກອງຊົມກອງເຊຍພີ່ນ້ອງທາງພີ້ ທາງນີ້ກຳລັງຍັດສະໜວນແມ່ນບໍ່? ອໍ ອະນາໄມກ່ອນ ຢ້ານມັນຊິບໍ່ໄໝ້ ບໍ່ຮອດເນາະພີ່ນ້ອງ. ດຽວເຮົາມາເບິ່ງກອງຊົມກອງເຊຍເຮົາທາງນີ້ເປັນຈັ່ງໃດ ຂຶ້ນບໍ່ ຫຼືບໍ່ຂຶ້ນ? ຮະ? ຂຶ້ນ ຂຶ້ນ ບໍ່ຂຶ້ນ. ພະນັນກັນບໍ່? ສອງຄົນນີ້ພະນັນກັນບໍ່? ບໍ່ມີເງິນ ຂຶ້ນ ບໍ່ແມ່ນເອົາເງິນ ພະນັນກັນວ່າໃຜເວົ້າຂຶ້ນ ຖ້າມັນຂຶ້ນແລ້ວກໍເອົາຜູ້ບໍ່ຂຶ້ນລົງຕົມ. ເອີ ມາ ຜູ້ໃດມາ ມາ ມາ ມາແບ່ງກັນ. ລາວນີ້ບໍ່ລົງ. ມາ ມາ ລົງບໍ່? ລົງຕົມໄດ໋. ລົງບໍ່? ເອີ ເອົາບໍ່ ເອົາບໍ່ ໃຈບໍ່ ໃຈບໍ່? ເອີ ມາ ມາແບ່ງດຽວໂລດນີ້ ຜູ້ໃດເວົ້າຂຶ້ນນີ້ ເອົາ ຜູ້ໃດເວົ້າຂຶ້ນ ເອົາໂລດ ມາໂລດ ຂຶ້ນ ເອົາຂຶ້ນ ເອົາມາຢູ່ທາງນີ້ ຂຶ້ນ ຂຶ້ນນະ ໃຜບໍ່ຂຶ້ນມາຢູ່ທາງນີ້ ມາຕຽມລົງຕົມໄດ໋. ຂຶ້ນໄດ້. ເອີ ໂອ້ຍ ເອົາ ໃຜບໍ່ຂຶ້ນມາ ມີຄົນດຽວນີ້ບໍ່? ໃຜອີກ? ບໍ່ຂຶ້ນ ບໍ່ຂຶ້ນເນາະ ໄປຂຶ້ນມາຢູ່ນີ້ ລົງຕົມເດີ ສັນຍາເດີ ສັນຍາເດີ. ອັນນີ້ເວົ້າຂຶ້ນບໍ່? ຂຶ້ນ ຂຶ້ນ ອັນນີ້ບໍ່ຂຶ້ນ ບໍ່ຂຶ້ນ ຄັນບໍ່ຂຶ້ນເອົາເຂົາເຈົ້າລົງຕົມ ຖ້າມັນຂຶ້ນເຂົາເຈົ້າຕ້ອງລົງຕົມ ໂອເຄ ສັນຍາເດີ ສັນຍາ. ເອີ ເອົາມາເຊຍນຳກັນບາດນີ້ ເອົາມາເບິ່ງ ເບິ່ງພີ່ນ້ອງ ມາເບິ່ງດູ. ໂອ້ ໃນບ້ານລົງແລ້ວ ໂອ້ ເອົາ ດຽວ ບັ້ງໄຟບໍ່ທັນໄດ້ຈູດຊ້ຳ. ບໍ່ໄດ້ ບໍ່ໄດ້ ບໍ່ໄດ້. ໄດ້ແລ້ວ ໄດ້ແລ້ວ ໄດ້ ມື້ນີ້ມັນບໍ່ລົງໄດ້. ເອີ ດຽວ ຕ້ອງເອົາຜູ້ເວົ້າບໍ່ຂຶ້ນມາລົງຕົມໄດ້. ເອີ ເອົາໄດ້ລະ ຫຼິ້ນມ່ວນໆ ຫຼິ້ນມ່ວນໆຊື່ໆ ລູກ. ໂອເຄ ໂອ້ ມ່ວນຫຼາຍພີ່ນ້ອງ ມ່ວນຫຼາຍ ມ່ວນຫຼາຍ. ດຽວເຮົາມາເບິ່ງບັ້ງໄຟອີກລອບ ລອບຕໍ່ໄປ ວ່າມັນຊິເປັນຈັ່ງໃດເນາະ. ກະກອງຊົມກອງເຊຍນີ້ວ່າມ່ວນເລີຍ ປີນີ້ມ່ວນຫຼາຍ ມ່ວນຫຼາຍ. ສະໝັກໃຈເນາະ. ເອົ້າ ມາຍັງຕົມກໍລົງແລ້ວ ມາຍັງວົນນຳອັນນ່າ. ບໍ່ທັນຈູດແຕ່ບັ້ງເປີດນັ້ນ ຄູ່ມັນນີ້ ຍັງບໍ່ທັນໄດ້ຈູດຊ້ຳ. ເອີ ຂອງແຂງບໍ່ທັນຈູດໃດ ເຂົາເອົາລົງກ່ອນລະ ຕົມກັນເນາະ. ເອີ ເຮັດໃຫ້ລູກຫຼານ ປະເພນີເຮົາເນາະ ປະເພນີເຮົາ ສືບສານ ເພາະວ່າທີ່ເຮັດແບບນີ້ກໍເພື່ອ ແມ່ນໆ ເອີ້ນຟ້າເອີ້ນຝົນ ແມ່ນໆ ໃຫ້ຕົກຕາມລະດູການ ພີ່ນ້ອງເອີຍ ໃຫ້ມັນໄປຕາມລະດູການ ເຮົາຊາວນາ. ອ່ະ ລໍຕິດຕາມບັ້ງໄຟ ຕົວນີ້ບັ້ງໄຟ ເພາະວ່າເປັນບັ້ງໄຟໜ່ວຍ 5 ຊິຂຶ້ນຫຼືບໍ່ ລໍຕິດຕາມເບິ່ງ. ເອົາ ໜ່ວຍທີ 4 ເດີ ໜ່ວຍ 3 ເນາະ ຮັບເສັ້ນປີກາຍນີ້. ເອົາ ຊິຈູດເດີພີ່ນ້ອງເດີ ໜ່ວຍ 4 ເດີ ໜ່ວຍ 3 ໜ່ວຍ 3 ຂໍໂທດຂໍອະໄພນຳເນາະ. ບັ້ງໄຟໜ່ວຍ 3 ຈູດແລ້ວພີ່ນ້ອງເອີຍ. ສຸກລົງເລີຍ. ຕອນນີ້ໜ່ວຍ 4 ເນາະ ໜ່ວຍ 4 ກຳລັງຂຶ້ນໄປແລ້ວ. ໜ່ວຍ 4 ກຳລັງຂຶ້ນໄປຫາດແລ້ວເນາະ ຕອນນີ້. ເອົາ ລຸ້ນ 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 ເບິ່ງທາງພີ້. ດຽວ ດຽວ ແມ່ນບໍ່? ເຈົ້າຂອງບໍ່? ເຈົ້າຂອງບັ້ງໄຟ. ເອົາ ຈັດໄປ ຈັດໄປ ຈັດໄປ. ໂອ້ ດຽວຜູ້ລົງກັບຜູ້ເອົາລົງຊ້ຳກັນ. ໂອ້ ງາມເລີຍ ງາມເລີຍ ງາມເລີຍ. ເຂົາເຊຍກໍໄດ້ເຂົ້າໄດ້ ເຈົ້າເດ້. ເຮັດໄປ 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 ໄປໃໝ່. ດຽວ ດຽວ ສຳພາດກ່ອນ ສຳພາດກ່ອນ ສຳພາດກ່ອນເດີ. ເອີ ບັ້ງໄຟບໍ່ຂຶ້ນແລ້ວ ບັ້ງໄຟບໍ່ຂຶ້ນ ບັ້ງໄຟບໍ່ຂຶ້ນ. ເອີ ປີໜ້າເຮັດໃໝ່ ເຮັດໃໝ່ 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 ສຳພາດຍາວກວ່ານີ້. ຈັດໄປ ຈັດໄປ. ໂອເຄ. ເອົາ ພີ່ນ້ອງເອີຍ ກໍເປັນສີມື ແບບສີມືຂອງຊາວບ້ານ ເພິ່ນຍັດເອງເນາະ ກໍເລີຍຈະມີບັ້ງຂຶ້ນແດ່ ບັ້ງບໍ່ຂຶ້ນແດ່ເນາະ ກໍຕາມສູດຕາມດວງ ແບບສີມັນກໍມີສີສັນເຕີບໜຶ່ງເລີຍເນາະ. ຕອນນີ້ກໍທາງນີ້ກຳລັງຍັດຢູ່ ເອົາ ໃຫ້ມັນໄດ້ຂຶ້ນເດີ ຕ້ອງກາບກ່ອນ. ຈັດໄປ ບຸນບັ້ງໄຟບ້ານເຮົາ ພີ່ນ້ອງເອີຍ ມັນກະມ່ວນ ມີສີສັນອີກຢ່າງໜຶ່ງເນາະ ເພາະວ່າມັນເປັນສີມືການສ້າງບັ້ງໄຟແຕ່ລະໜ່ວຍເນາະ. ອັນນີ້ກະ ມັນກະຊິມີບັ້ງຂຶ້ນບັ້ງບໍ່ຂຶ້ນ ກະບໍ່ເປັນຫຍັງພີ່ນ້ອງ ເພື່ອພັດທະນາສີມືຕົວເອງຂຶ້ນໄປ ເພາະວ່າອັນນີ້ມັນເປັນບັ້ງໄຟນ້ອຍເນາະ. ເອີ ທາງນີ້ຈັດອີກແລ້ວພີ່ນ້ອງເອີຍ ຈັດອີກແລ້ວ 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 ເອົ້າ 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 ເອົາມັນລົງເລີຍ ເອົາມັນລົງ. ໄຟບໍ່ຂຶ້ນແລ້ວ. ຍັງບໍ່ເລະພໍບໍ່? ຍັງບໍ່ເລະເທະພໍ. ໄປ ໄປກະ ດຽວ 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 ຖາມກ່ອນ ເຂົາເຈົ້າເອົາລົງນີ້ຍ້ອນຫຍັງ? ບໍ່ຮູ້ເລີຍ ບໍ່ຮູ້ເລີຍ ບໍ່ຮູ້ສາເຫດອີກ ບໍ່ຮູ້ສາເຫດ. ໂອ້ ຕາຍ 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 ຕາຍ. ກໍເປັນສີສັນພີ່ນ້ອງ ສີສັນຂອງບຸນບັ້ງໄຟກໍແນ່ນອນຢູ່ແລ້ວລະ ກໍຊິມີການເອົາລົງຕົມ ເອົາໄປເອົາມານີ້ຊິບໍ່ກ່ຽວກັບບັ້ງໄຟເລີຍນະນີ້ ລວມເລີຍ ລວມ ລວມ. ເອົາ ສີສັນ ສີສັນພີ່ນ້ອງ. ກອງເຊຍທາງນີ້ກໍຊິບໍ່ໄດ້ລົງຕົມເນາະ ເພາະວ່າອັນນີ້ກໍຜູ້ມາເບິ່ງ ມາເບິ່ງຈູດບັ້ງໄຟຊື່ໆເນາະພີ່ນ້ອງເນາະ. ບັນຍາກາດສະບາຍດີ ສອງນິ້ວແດ່ ສະບາຍດີກໍໄດ້. ເຂີນ ເຂີນ ເອົາເຂີນ ເອົາເຂີນ. ພໍແລ້ວ ພໍແລ້ວ. ບັນຍາກາດ ບັນຍາກາດພີ່ນ້ອງ ສີສັນ ສີສັນ ສອງນິ້ວໂລດ ເຫັນກ້ອງສອງນິ້ວເລີຍ. ໂອເຄ ຈັ່ງຊັ້ນ ພາບສວຍໆງາມໆ ກອງຊົມກອງເຊຍບັ້ງໄຟພີ່ນ້ອງ. ອັນນີ້ຄືບັ້ງໄຟທີ່ບໍ່ໄດ້ໃຫຍ່ເນາະ ສ່ວນໃຫຍ່ແລ້ວກໍເປັນໝູ່ບ້ານເພິ່ນເຮັດເອງ ບ້ານເກີດບໍ່ຕຽງພີ່ນ້ອງ. ບັນຍາກາດກອງຊົມກອງເຊຍສຸດຍອດເລີຍ ຖືວ່າບໍ່ຕຽງຫາກະເຄີຍເຫັນໄດ້ວ່າ ຄົນມາເບິ່ງຈູດບັ້ງໄຟນີ້ຫຼາຍແບບຊີ້ນະ ຄືບາງບ່ອນນີ້ຄືຈະໄປເຕັ້ນລຳວົງເບິດລະເນາະ ຈູດໆໆໄປແບບຊີ້ນະ ແຕ່ຢູ່ນີ້ເຂົາເຈົ້າກໍມາເຊຍບັ້ງໄຟກ່ອນເນາະ ບັນຍາກາດເນາະ. ສະບາຍດີ. ເອົາ ກອງຊົມກອງເຊຍ ອຸ້ມລູກຜູກເຕົ້າມາ ຕູ້ບໍ່ມີຊູ້ບໍ່ມີແຟນກະມາຫາຊູ້ຫາແຟນຢູ່ນີ້ແມ່ນບໍ່? ແມ່ນບໍ່? ແມ່ນ. ມາຫາແຟນຢູ່ພີ້ແມ່ນບໍ່? ແມ່ນ. ຂໍໃຫ້ໄດ້ເນື້ອຄູ່ ຄັນຢາກໄດ້ອ້າຍແນະນຳ. ເອົາໃຜ? ໄປຕະຫຼາດຊື້ຊີ້ນສອງຕ່ອນມັດໃສ່ກັນເປັນເນື້ອຄູ່. ໂອ້ຍ. ມຸກນີ້ຍັງໃຊ້ໄດ້ຢູ່ເນາະ. ເອົາ ສອງຢູ່ແນ່ ສອງຄົນ ສອງຄົນ. ເອົ້າ ມັນຄູ່ນີ້ແມ່. ໄປ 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 ພີ່ນ້ອງ ດຽວຈັດໄປ ຈັດໄປ ພີ່ທາງພີ້ ບໍ່ຢາກລົງຕົມໄດ້ບໍ່? ຮະ? ບັນຍາກາດ ດຽວມາເບິ່ງ ເລາະເບິ່ງບັນຍາກາດກອງຊົມກອງເຊຍທາງນີ້ແດ່ເນາະ. ພີ້ ໂອ້ ຮັລໂຫຼ ຈ໊ະເອ ບໍ່ຢາກລົງຕົມບໍ່? ດຽວຂຶ້ນມາເບິ່ງຂ້າງຫຼັງເນາະ. ບັນຍາກາດດີ ໄປຢູ່ໃກ້ໆບັ້ງໄຟແມ່ ຈັ່ງໄດ້ລົງຕົມ. ຜູ້ໃດຢາກລົງຕົມ ໄປບໍ່ ລົງຕົມບໍ່? ຖ້າເຕັ້ນລຳວົງແມ່ນບໍ່? ຖ້າເຕັ້ນລຳວົງເນາະ. ເອົາແລ້ວ ເອົາແລ້ວ ພີ່ນ້ອງເອີຍ ບັນຍາກາດພີ້ ທາງພີ້ກໍຍັງແບບ ໂອ້ ຄົນຫຼາຍ ບໍ່ພຽງເຫັນຄວາມຄຶກຄັກ ຄົນຫຼາຍແຮງເນາະ ຄົນຫຼາຍແຮງ. ສະບາຍດີ. ເອົ້າ ເສື້ອນີ້ເອົາມາແຕ່ໃສ? ທີມຫຍັງ? ທີມງານ ດຽວ ດຽວ ບໍ່ຢາກອ່ານທາງໜ້າ. ບໍ່ ບໍ່ໃຫ້ອ່ານທາງໜ້າ ອ່ານທາງໜ້າ. ເອົ້າ ບໍ່ ທີມງານສອດແຈ້ງ. ໂອ້ໂຫ ຄືເບຍແກ້ວຊົກໄຊຄືຊິເບິດຫຼາຍຢູ່ດອກ ຂ້ອຍເບິ່ງຄັກແລ້ວ. ອ້າວ ອັນນີ້ກໍຄືນ້ອງເກ້ມາ ພີ່ໜ້າມາບາດນີ້. ເຊຍໜ່ວຍໃດ? ຂ້ອຍໜ່ວຍ 4 ໜ່ວຍ 4 ໜ່ວຍ 4 ນີ້ເຂົາເອົາລົງຕົມຮຽບຮ້ອຍ. ຄັນລະຈູດຊ້ຳ ຍັງບໍ່? ໜ່ວຍ 5 ເນາະ. ອັນນີ້ນີ້ ບ່າວຕຽງກັບທີມງານແກ້ວໂຊກໄຊ ພີ່ນ້ອງນີ້ເຫັນບໍ່? ເສື້ອງາມໆ ແກ້ວໂຊກໄຊເນາະ. ກໍຕ້ອງຂໍຂອບໃຈທາງເຈົ້າຂອງວົງດົນຕີແກ້ວໂຊກໄຊທີ່ສະໜັບສະໜູນເສື້ອງາມໆ ໃນມື້ນີ້ນີ້. ມື້ນີ້ນີ້ຫາຜູ້ບ່າວໄວ້. ມີຄູ່ຢູ່ບໍ່? ມີຄູ່ຢູ່ບໍ່? ບໍ່ມີ. ຄູ່ເລີຍເດ້ ສອງຄົນເດ້. ສີ່ຄົນ ສີ່ຄົນກໍ ສີ່ຄົນກໍຄູ່ ຄູ່ຄືກັນ. ເອົາ ຈັ່ງໃດຂໍໃຫ້ໂຊກໝານເດີນ້ອງເກ້ເດີ. ໂຊກໝານ. ໂອເຄ. ເອົ້າ ທາງນີ້ກໍຜູ້ສາວບາດນີ້. ຕາຍ ສາວທາງໃດ? ທາງໃດບອກມາ. ຄັນບໍ່ບອກຊິໃຫ້ຜູ້ບ່າວບ້ານທົ່ງບອນລັດໃຫ້ເມືອ. ບ້ານຕະຫຼາດ. ແມ່ນ. ອໍ ບ້ານຕະຫຼາດມີບັ້ງໄຟບໍ່? ບໍ່ ບໍ່ມີ. ມີແຕ່ບັ້ງຫຍັງ? ຮະ? ມີແຕ່ບັ້ງຫຍັງ? ບັ້ງຫຍັງ? ບັ້ງກະໂພະ. ສີສັນ ສີສັນ ພີ່ນ້ອງ ຍັງຫຼາຍຜູ້ ທາງຜູ້ຢູ່. ໂອ້ ທີມງານສອດແຈ້ງວ່າຊັ້ນ. ໃສທີມງານເຈົ້າຫາ? ຍັງບໍ່ມາເບິດບໍ່? ມາເບິ່ງກອງເຊຍທາງນີ້. ດຽວເຊຍໃຫ້ຂຶ້ນ ຫຼືເຊຍບໍ່ໃຫ້ຂຶ້ນນີ້? ຂຶ້ນໄດ້ ຂຶ້ນໄດ້ ຂຶ້ນບໍ່? ຂຶ້ນບໍ່? ໂອ້ ຄູ່ອາລີແມ່ນບໍ່? ມີແຕ່ເອົາໄປລົງຕົມໂລດນີ້. ນີ້ນ້ອງພຸດ ສະບາຍດີ. ເອົາມາຢູ່ບ້ານດົນລະ? ດົນເຕີບ. ບໍ່ຄິດທີ່ຈະໄປເຮັດວຽກອີກບໍ່? ແລ້ວນາ ກ່ອນ ແລ້ວນາກ່ອນ ມາເຮັດນາເນາະ ມາເຮັດນາ. ໂອເຄ ນ້ອງໆຫຼາຍຄົນພີ່ນ້ອງ ສາວບ້ານສ້າງໝູ່ບອນຫຼາຍ ຫຼາຍແຮງ. ໂອ້ ໃສເດັກນ້ອຍເດ ໄປໃສເບິດລະ? ນຳນ້ອງ ນຳເອື້ອຍ. ໄປນຳເອື້ອຍໄປແລ້ວພີ້. ສະບາຍດີ ສະບາຍດີທຸກຄົນ ສອງນິ້ວໂລດ ສອງນິ້ວເລີຍ. ຈັ່ງຊັ້ນລະບໍ? ຊິໄປອາຍກ້ອງເຮັດຫຍັງ? ຊິອາຍເຮັດຫຍັງກ້ອງເນາະ? ດຽວຂາກັບ. ສະບາຍດີເບິດທຸກຄົນນີ້. ພະນັນບໍ່? ສອງຄົນນີ້ພະນັນກັນບໍ່? ຜູ້ໜຶ່ງຂຶ້ນ ຜູ້ໜຶ່ງບໍ່ຂຶ້ນ ແລ້ວໄປລົງຕົມ. ຕັ້ງບໍ່ຢາກມີສ່ວນຮ່ວມນຳເລີຍນີ້ກໍໄດ້. ໂອ້ຍ ພີ້ສຸດພີ່ນ້ອງ ເບິ່ງບັນຍາກາດທາງພີ້. ປ້າ ຫຼີຢູ່ພີ້ກໍມີ ເຮັດໃຫ້ຊິເຫັນບັ້ງໄຟ ເຮັດໃຫ້ຊິເຫັນບັ້ງໄຟ ເຮັດໃຫ້ຊິເຫັນບັ້ງໄຟ. ເບິ່ງບັນຍາກາດພີ່ນ້ອງ ຄວາມມ່ວນຄວາມຊື່ນ. ເອົາ ສະເໜີ ສະເໜີເລີຍ ສະເໜີ ສະເໜີ. ເອົາ ເຈົ້າໂຈ້ໄດ້ໄໝ? ເອົາ ໄປບ້ານເດີນີ້. ໄປສະລ່າງ. ສະລ່າງມີບັ້ງໄຟບໍ່? ສະລ່າງບໍ່ມີບັ້ງໄຟ. ບໍ່ມີ ບໍ່ມີ ບໍ່ມີບັ້ງໄຟ. ເອົາ ນ້ຳໃສໃຈດີ. ໂອ້ຍ ພີ່ນ້ອງເອີຍ ເອົາ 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 ຈັດໄປ ຈັດໄປ ເພື່ອຄວາມມ່ວນ ເພື່ອຄວາມມ່ວນຄວາມຊື່ນເນາະ. ລາດຊົ່ວເອົາເມົາເດ້. ເຂົາບໍ່ເອົາລົງນ້ຳເນາະ. ຈະຄືໝົດແຫຼະ. ໄປທາງໃດ? ໃສຫຼານເຈົ້າ? ຜູ້ໃດ? ຜູ້ໃດຫຼານນະ? ເສື້ອສີຫຍັງ? ເສື້ອສີຫຍັງຫຼານນະ? ຜູ້ໃດຫຼານລາວ? ຜູ້ໃດຫຼານ? ຫຼານເພິ່ນຜູ້ໃດ? ອອກມາຊິເອົາລົງຕົມນີ້. ຜູ້ນີ້ບໍ່? ເອົາລົງຕົມ. ພະນັນກັບຂ້ອຍບໍ່? ພະນັນບໍ່? ຄັນບັ້ງໄຟຂຶ້ນເຈົ້າລົງ ບັ້ງໄຟບໍ່ຂຶ້ນເຈົ້າລົງ. ໂອເຄບໍ່? ເວລາຢູ່ສະຫະລັດເດີ. ໂອ້ ເອົາ ຝາກຄວາມໄປເຖິງ ຝາກຄວາມໄປຫາເອື້ອຍລາເດີ. ຢູ່ດີມີແຮງຢູ່ເນາະ. ຢູ່ດີມີແຮງເນາະ. ບ້ານເຮົາກໍມ່ວນຊື່ນຄືເກົ່າ. ສະລິນບຸນບັ້ງໄຟເດີ. ສະລິນບຸນບັ້ງໄຟ ບ້ານສ້າງກຸງບອນເນາະ. ເອົາ ຂໍໃຫ້ມ່ວນໆຊື່ນໆ ພີ່ນ້ອງ. ດຽວເຮົາຕິດຕາມເບິ່ງບັ້ງໄຟ. ອຸ້ມ ດຽວລົງໄປອີກໄຫມ? ອຸ້ມ ດຽວລົງໄປອີກໄຫມ? ໄປຂີ້ຕົມມາ. ອ້າຍຊິຖ່າຍຮູບໃຫ້. ອ້າຍຢາກໄດ້ຮູບພວກເຈົ້ານະ. ດຽວໆ ເອົາໜ້າມາເບິ່ງເຕັມໆ. ເຂົາເຈົ້າເລີ່ມລາກ ດຽວລົງຂີ້ຕົມອີກລະ. ລາງວັນທີ 1 ນີ້ ລາງວັນທີ 1 ປີນີ້ເນາະ ປະຈຳປີ 2025 ເນາະ ວັນທີ 8 ເດືອນ 5 2025 ນີ້ ຄືໜ່ວຍ 2 ເນາະ ບ້ານສ້າງບຸງບອນເດີ ໜ່ວຍ 2 ເດີ ໄດ້ລາງວັນທີ 1 ເດີ. ຕົບມືຊົມເຊີຍໃຫ້ເພິ່ນເດີ ພີ່ນ້ອງເດີ ເພື່ອໃຫ້ມີກຳລັງໃຈເຮັດບັ້ງໄຟຊຸດຕໍ່ໄປເນາະ ປີຕໍ່ໄປວ່າຊັ້ນ. ສ່ວນລາງວັນທີ 2 ເປັນທັງໜ່ວຍ 7 ວ່າຊັ້ນ ທ່ານສຽງນ້ອຍເນາະ ເປັນຫົວໜ້າໜ່ວຍ 7 ພ້ອມທີມງານເພິ່ນວ່າຊັ້ນ. ຂໍຕົບມືຊົມເຊີຍໃຫ້ເພິ່ນແດ່ວ່າຊັ້ນເນາະ. ແລະ ລາງວັນທີ 3 ບາດນີ້ ເປັນພີ່ນ້ອງທາງບ້ານບຶງນາເຮົາ ເພິ່ນກໍໄດ້ມາປະກອບສ່ວນແຂ່ງຂັນນຳບ້ານສ້າງກຸມບອນເຮົາເນາະ ກະເພິ່ນໄດ້ລາງວັນເປັນລາງວັນທີ 3 ເນາະ. ຂໍຊົມເຊີຍ ຂໍຕົບມືຊົມເຊີຍນຳເພິ່ນເດີ ວ່າຊັ້ນເດີ. ນອກຈາກຫັ້ນເນາະ ບັ້ງໄຟການແຂ່ງຂັນທັງໝົດມີຢູ່ເກົ້າບັ້ງເນາະ ເກົ້າໜ່ວຍ ເກົ້າບັ້ງ. ແຕ່ວ່ານອກຈາກຫັ້ນກໍ ຜູ້ຂ້າກໍຊິບໍ່ອ່ານຫຼາຍ ເພາະວ່າປະຢັດເວລາໃຫ້ທາງວົງດົນຕີເຮົາ ການມາເຊີນ ແລະ ກໍເປັນໄດ້ລາງວັນຊົມເຊີຍ ແຕ່ລະໜ່ວຍຕ້ອງມີລາງວັນຊົມເຊີຍ ທາງອຳນາດການປົກຄອງບ້ານເຮົາຊິໄດ້ຈັດລາງວັນຊົມເຊີຍໃຫ້ເດີພີ່ນ້ອງເດີເນາະ. ເອົາ ບັດນີ້ເຖິງຮຽນເຊີນທາງຫົວໜ້າໜ່ວຍ ແຕ່ລະໜ່ວຍວ່າຊັ້ນເນາະ ມາຢືນລຽນເປັນແຖວ ໃຫ້ທາງຄະນະກຳມະການເຮົາມອບລາງວັນໃຫ້ເນາະ. ແຕ່ວ່າປະຈຳປີ 2025 ນີ້ເນາະ ຂໍຮຽນເຊີນທາງຄະນະກຳມະການເຮົາເນາະ ແລ້ວກໍທາງຫົວໜ້າໜ່ວຍແຕ່ລະໜ່ວຍວ່າຊັ້ນ. ມາໝົດເດີ ທັງເກົ້າໜ່ວຍເຮົານີ້ ຮຽນເຊີນມາ ມາທາງເຟສ ວ່າຊັ້ນ ທາງໜ້າເວທີເດີ ວ່າຊັ້ນ ວ່າ ຕອນນີ້ໃຊ້ເວລາ ຂໍເວລານຳເພິ່ນກັນວ່າຊັ້ນເນາະ ມອບລາງວັນເປັນພິເສດ ພິເສດ ເອົາ ເຊີນເນາະ ທາງຄະນະໜ່ວຍເຮົາແຕ່ລະໜ່ວຍເດີ ມາໝົດວ່າຊັ້ນ ໜຶ່ງ ສອງ ສາມ ຢືນລຽນແຖວເປັນລະບຽບເດີພີ່ນ້ອງເດີ ເພື່ອຮັບລາງວັນ ຂໍຮຽນເຊີນເນາະ ຫົວໜ້າໜ່ວຍ 2 ຢູ່ທາງນີ້ແຫຼະວ່າຊັ້ນ ຢູ່ທາງຊ້າຍມື ແລ້ວກໍລຽນໆມາຕາມລຳດັບເນາະ ແລ້ວກໍຫົວໜ້າໜ່ວຍແຕ່ລະໜ່ວຍເດີວ່າຊັ້ນເດີ ໜ່ວຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ຮຽນເຊີນມາໝົດທຸກທ່ານທຸກສະຫາຍວ່າຊັ້ນ ເພື່ອຮັບລາງວັນ. ບໍ່ຈັກແນວຊິວ່າ ສຽງຄົນສາວ່ານ້ອງແຕ່ງງານ ຄົນສາເບີດບ້ານວ່ານ້ອງນັ້ນເອົາຜົວແລ້ວ ຄ່າດອງເປັນແສນ ພ້ອມສ້ອຍແຫວນມາຂໍນ້ອງແກ້ວ ນ້ອງເປັນເມຍເຂົາແລ້ວ ເອົາກັບໜຸ່ມເສດຖີ ບໍ່ຈັກແນວຊິຢູ່ ເມື່ອອ້າຍໄດ້ຮູ້ຂ່າວເຈົ້າ ໃນນາມແຟນເກົ່າ ຊ້ຳໃຈເມື່ອຍິນຄຳນີ້ ນ້ຳຕາມັນໄຫຼ ເຫຼືອໃຈຄິດຮອດຄົນດີ ແຟນກັນຮັກມາຫຼາຍປີ ຕອນນີ້ເລີຍບໍ່ສົມຫວັງ 10 ນ້ອງຊິແຕ່ງ 20 ຊິແຕ່ງ ຄືບໍ່ບອກອ້າຍ ແນວຄົນຮັກໝົດໃຈ ສຸດທ້າຍເປັນຜູ້ຜິດຫວັງ ລົມງົວມາປິ່ນ ຫູໄດ້ຍິນດົນຕີເສບດັງ ເພງອວຍພອນບ່າວສາວສົມຫວັງ ໄດ້ຟັງແລ້ວໃຈຊິຂາດ ບໍ່ຈັກແນວຊິເວົ້າ ເມື່ອເຈົ້ານັ້ນແຕ່ງງານແລ້ວ ດື່ມເບຍໝົດແກ້ວ ໃຫ້ລືມໜ້ານ້ອງນົງຄານ ໃຫ້ເຈົ້າທັງສອງ ຄອງຮັກກັນຊົ່ວນິລັນ ແຟນເກົ່າຄືຜູ້ຜິດຫວັງ ຕ້ອງມານັ່ງຊ້ຳໃຈໃນງານ.